ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັນໃໝ່ເນາະ, ຈະພາທຸກຄົນມາອະນາໄມທົ່ງບ່າວເຮັດເກົ່າເນາະ. ມາຊົມນຳກັນເລີຍ. ນີ້ຈະມາອະນາໄມ ອະນາໄມແລ້ວກະກຽມປູກໃໝ່. ໂອ້ ນີ້ມັນຍັງອອກກໍມີເດ້. ໂອ້ ຍັງອອກກໍມີເດ້. ຍັງອອກກໍມີເດ້. ວ່າຈະເອົາອອກແລ້ວນີ້. ອັນຈໍກໍມີ ບໍ່ໄດ້ຫົດນ້ຳ ບໍ່ໄດ້ອະນາໄມມັນ ແຄ່ມັນໝົດ ໝົດຄຸນແລ້ວ ໝົດແລ້ວ. ນີ້ ຕົວອອກຕົວຫຍັງມີ. ຈະໄດ້ອະນາໄມມັນ ເພາະມັນກໍຫຼາຍເດືອນແລ້ວ ມັນບໍ່ເປັນລະ. ມັນອອກສີດຳແລ້ວເດ້ ສີດຳແຫຼະ ຄັນອະນາໄມຫົດນ້ຳກໍຍັງອອກຢູ່. ຄືຈັ່ງຊີ້ນະ. ເຮັດອະນາໄມຄັບ ໝົດແລ້ວ ມັນບໍ່ອອກແລ້ວ ອອກນ້ອຍໆ ຫ່າງໆ ເສຍເວລາ ກຳລັງຈໍກໍມີ ກຳລັງງາມເດ້ ເດ້. ເບິ່ງກໍຍັງເປັນຕາເສຍດາຍຢູ່ ແຕ່ກໍຈະໄດ້ອອກນີ້ ນີ້ ມັນຍັງມີຢູ່ນີ້ ງາມ ຍັງງາມຢູ່ເດ້. ກວດເບິ່ງເຮືອນຫຼັງຕົວເທິງກ່ອນ. ອໍ ອັນນີ້ກໍເບິ່ງກ່ອນ ກວດກາເບິ່ງ. ນີ້ ອັນນີ້ກໍຫຼັງໜຶ່ງ ອັນນີ້ຈະເປັນຫຼັງທຳອິດເນາະ ອັນນີ້ຈຸດເລີ່ມຕົ້ນ. ອັນນີ້ຫຍ້າຄາກະດູກໝົດແລ້ວ ເນົ່າໝົດແລ້ວ ຈະເອົາແພຢາງປຸກ ຊື້ແພຢາງປຸກເທິງໆເອົາ. ອັນນີ້ຈະໄດ້ສ້ອມແຊມແລ້ວນີ້ ດູກໝົດແລ້ວນີ້. ໂອ້ ຈະໄດ້ປ່ຽນ ຈະໄດ້ປ່ຽນໃໝ່ ປ່ຽນເສົາ ປ່ຽນໃໝ່. ອັນນີ້ຄືບໍ່ອອກຫຼາຍນີ້ ຍັງມີ ຍັງມີເບົາໜຶ່ງນີ້ ງາມໆຢູ່. ນີ້ ອັນນີ້ຍັງຈໍງາມຢູ່. ອັນນີ້ກໍຍັງອອກອີກ. ຈະໄດ້ແກະອອກໝົດ ຈະໄດ້ແກະເບົາອອກໝົດນີ້. ຈະໄປແກະຫຼັງທຳອິດຫັ້ນກ່ອນ ຫຼັງຕົວເມື່ອກີ້. ເອົາລະ ຕອນນີ້ເຮົາຈະມາແກະຖົງ ແກະຖົງບ່າວເຮັດເນາະ ເບິ່ງນຳກັນເລີຍ. ແລະກໍຈະເກັບໄວ້ເຮັດບົມ ເຮັດອາຫານປຸ໋ຍເນາະ ເຮັດບົມໄວ້ເພື່ອປູກຜັກ. ແກະນີ້ເລີຍ ສະດວກ. ຫຼັງຈາກເຮົາແກະອອກຮຽບຮ້ອຍແລ້ວ ປະເອົາໄວ້ນອກ ບໍ່ໄດ້. ເຮົາຈະແກະປອກ ແກະຖົງຢາງອອກຈາກຖົງເນາະ ເຮົາຈະເອົາ ຖືວ່າສຳເລັດໄປເບື້ອງໜຶ່ງແລ້ວເນາະ ເອົາອອກໄປແລ້ວເບື້ອງໜຶ່ງ ຍັງເບື້ອງໜຶ່ງ ເພື່ອປູກຜັກ ຖືວ່າຈຳນວນດັ່ງກ່າວນີ້ຈະໄດ້ລຳລຽງໃສ່ເປົາ ແລ້ວກໍກອງປະເປັນຈຸດຢູ່ນອກ ຕາກແດດ. ສຳລັບເປັນແນວໃດ ຝາກຕິດຕາມຮັບຊົມຄລິບຕໍ່ໄປເນາະ ທຳການບົ່ມ ເພື່ອເປັນກຳລັງໃຈ ຢ່າລືມກົດໄລ ຄອມເມັນ ກົດແຊ ເພື່ອເປັນກຳລັງໃຈເນາະ ໃນການສ້າງຄລິບ. ຝາກເປັນແນວໃດ ຂໍຂອບໃຈທ່ານຜູ້ຊົມ.